ກອງປະຊຸມໃຫຍ່ໜ່ວຍພັກຮາກຖານກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ ຄັ້ງທີ 7 ໄດ້ໄຂຂຶ້ນຢ່າງເປັນທາງການ ໂດຍການໃຫ້ກຽດເປັນປະທານຮ່ວມຂອງສະຫາຍ ພູວົງ ຈິດຕະວົງ ຄະນະປະຈຳພັກ, ປະທານກວດກາພັກ, ຮອງລັດຖະມົນຕີກະຊວງການເງິນ, ສະຫາຍ ອຸບັນ ສຸພິດາ ຄະນະປະຈຳພັກ, ຫົວໜ້າກົມຈັດຕັ້ງ ແລະ ສະຫາຍ ທຳມະລົດ ລາຊະພົນ ກຳມະການພັກ, ເລຂາໜ່ວຍພັກຮາກຖານກົມ, ຫົວໜ້າກົມຄຸ້ມຄອງຊັບສິນແຫ່ງລັດ, ມີຄະນະໜ່ວຍພັກຮາກຖານ ພ້ອມດ້ວຍສະມາຊິກພັກ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ລົງປະຊາມະຕິເປັນເອກະສັນ ຮັບຮອງເອົາບັນດາເນື້ອໃນສຳຄັນ ແລະ ຍັງພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ຮ່າງບົດລາຍງານການເມືອງ, ແຜນພັດທະນາຂະແໜງຄຸ້ມຄອງຊັບສິນແຫ່ງລັດ, ບົດສຳຫຼວດການນຳພາລວມຂອງພັກຊຸດເກົ່າ, ເຊິ່ງໄດ້ຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນໃນການນຳພາ, ຊີ້ນຳ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນໜຶ່ງສະໄໝຜ່ານມາ, ພ້ອມທັງຮັບຮອງເອົາທິດທາງແຜນການ 5 ປີ 2026 ຫາ 2030. ໃນກອງປະຊຸມ, ຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດເລືອກຕັ້ງເອົາຄະນະພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ, ຖືກຕ້ອງ, ສອດຄ່ອງກັບມາດຕະຖານເງື່ອນໄຂທີ່ກຳນົດໄວ້, ເຊິ່ງສາມາດເລືອກໄດ້ເລຂາ, ຮອງເລຂາ, ປະທານກວດກາພັກ ແລະ ກຳມະການໜ່ວຍພັກຮາກຖານຊຸດໃໝ່ ດັ່ງນີ້: ສະຫາຍ ທຳມະລົດ ລາຊະພົນ ເປັນເລຂາໜ່ວຍພັກ, ສະຫາຍ ຍົມມະລາ ວໍລະຈິດ ຮອງເລຂາໜ່ວຍພັກ ທັງເປັນປະທານກວດກາໜ່ວຍພັກ, ສະຫາຍ ວົງພະສິດ ສີລາວົງ ເປັນກຳມະການໜ່ວຍພັກ, ສະຫາຍ ວຽງທາ ຈິດດາລາ ເປັນກຳມະການໜ່ວຍພັກ, ສະຫາຍ ນ້ຳແສງ ສາທຸສິນ ເປັນກຳມະການໜ່ວຍພັກ. ໂອກາດນີ້, ສະຫາຍ ພູວົງ ຈິດຕະວົງ ໄດ້ສະແດງຄວາມຊົມເຊີຍຕໍ່ການນຳພາຊີ້ນຳຂອງຄະນະພັກຊຸດເກົ່າ ທີ່ໄດ້ນຳພາຊີ້ນຳສະມາຊິກພັກ, ພະນັກງານ ປະຕິບັດໜ້າທີ່ການເມືອງຂອງຕົນ ຍາດໄດ້ຜົນສຳເລັດຫຼາຍດ້ານ. ພ້ອມກັນນັ້ນ, ຍັງໄດ້ຮຽກຮ້ອງໃຫ້ຄະນະພັກຊຸດໃໝ່ ຕ້ອງສືບຕໍ່ປັບປຸງແກ້ໄຂບັນດາຂໍ້ຄົງຄ້າງຕ່າງໆ. ນອກຈາກນີ້, ສະຫາຍຍັງໄດ້ໃຫ້ທິດຊີ້ນຳໃນວຽກງານຂະແໜງຊັບສິນ ແລະ ສະແດງຄວາມເຊື່ອໝັ້ນສູງຕໍ່ຄະນະພັກ, ສະມາຊິກພັກທຸກສະຫາຍ ຈະສາມາດສືບຕໍ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງໜ່ວຍພັກຮາກຖານກົມຄຸ້ມຄອງຊັບສິນແຫ່ງລັດ ໃຫ້ຍາດໄດ້ຜົນງານ ແລະ ມີຜົນສຳເລັດຍິ່ງໃຫຍ່ກວ່າເກົ່າ.